ພີ່ນ້ອງສະບາຍດີ. ອໍ ລຸງພົນມາ ມາກໍສັງຄະທານ ລົນນະລົງປູກຕົ້ນໄມ້ກັນວ່າຊັ້ນ ຢູ່ວັດປ່າພີ່ນ້ອງ. ນີ້ຊິໄປແບ່ງກັບອັນຍາດ ສະບາຍດີ ສະບາຍດີ. ເຈົ້າມາສັງຄະທານຢູ່ວັດປ່າ ຢູ່ໄກເດ້ ຢູ່ປ່າຄັກເນາະວັດນີ້ເນາະ. ມັກລຳໄຍ ຕົ້ນໃດ ມັກລີຈີ ຕົ້ນໃດ ມັກເງາະ ຕົ້ນໃດ ມະຂາມຫວານ ຕົ້ນໃດ ໝາກໄຜ່ຫວານ ຢູ່ຕົ້ນໃດມີເບິດ ລ້ຽງໄວ້ເບິດແຫຼະ ແຕ່ເມື່ອວານນີ້ ແຕ່ມື້ຄືນນີ້ ເພິ່ນຊິໄປປູກຕົ້ນໄມ້ຕິ ໄປດູກັບແມ່ຍ່າງເດີ ໄປດູກັບແມ່ຍ່າງ ໄປຊວນກິນເບິດ ໄປຊວນກິນ ເອົາ ມອບໃຫ້ທັງ ຕົ້ນໄມ້ ເນາະ ຕົ້ນໄມ້ໄປປູກ ພວກເຂົາກຳລັງຈະໄປຕອນນັ້ນ ທ່ານຜູ້ຊົມໄດ້ມາເລີຍເດີ ກຳລັງຕັດໄປແລ້ວ ຕັດໄປແລ້ວ ທ່ານຜູ້ຊົມ ເອົາແຕ່ໄມ້ 10 ໝາກເດີ ເອົາແຕ່ໄມ້ 10 ໝາກ ໄມ້ ເອົາໄປເລີຍ ໄປເລີຍ ໄປເລີຍ ໄປຢາ ໄປເລີຍນະຄັບ ເອົາໄປຢາເທົ່ານັ້ນ ຕົວນີ້ຢາເທົ່ານັ້ນ ໄມ້ 10 ໝາກ ຢາ ນິມົນເດີ ຢາດີ ບໍ່ເທົ່າເທື່ອ. ໂອ້ ເຂົາເຈົ້າກໍເຮັດຫ້ອງນ້ຳຫ້ອງຫຍັງໃຫຍ່ເນາະ ຢູ່ປ່າ. ກ່ອນອື່ນ ຮັລໂຫຼ ກ່ອນອື່ນຕ້ອງຂໍອະນຸຍາດນຳເນາະ ຂໍອະນຸຍາດນຳພະເດດພະຄຸນປະທານ ແລະ ຄູບາອາຈານທຸກອົງ ທຸກຮູບ ທຸກນາມເນາະ ກໍຊິໄດ້ມາສະຫຼຸບຍ້ອນ ຫຼືວ່າຜ່ານລາຍຊື່ຜູ້ທີ່ມາຕໍ່ຍອດນະ ແລ້ວກໍພະອາຈານເພິ່ນຍັງໄດ້ເນັ້ນບອກອີກເນາະ ໄປທາງນັ້ນລະ ເອົາໄມ້ກິນຜົນນັ້ນໄປທາງສວນພຸ້ນເດີ ພໍ່ອອກແມ່ອອກເອີຍ ສ່ວນໄມ້ດູ່ໄມ້ຂະຍຸງນີ້ໃຫ້ເອົາໄປທາງຂວາມືທາງເບື້ອງພີ້ເນາະ ເພິ່ນຊິແຍກເປັນສອງໂຊນ ເພິ່ນວ່າ ໄມ້ກິນໝາກໃຫ້ເອົາໄປທາງພຸ້ນລະ ກຳລັງຍ່າງໄປນະ ບໍ່ວ່າຊິເປັນໝາກມ່ວງ ໝາກມີ້ ໝາກອຶ ໝາກຫຍັງກະຢ່າເນາະ ທີ່ກິນໄດ້ໃຫ້ເອົາໄປທາງສວນພຸ້ນເນາະ ແລ້ວກະໄມ້ທີ່ເປັນຕົ້ນ ບໍ່ວ່າຊິເປັນໄມ້ດູ່ ໄມ້ຂະຍຸງ ກໍເອົາມາທາງພີ້ເນາະ ມາຕໍ່ຍອດນຳ ທ່ານນີ້ຍາພໍ່ກໍຊິໄດ້ຕໍ່ຍອດເພີ່ມນີ້ເນາະ ອັນນີ້ກໍມາຈາກທາງບ້ານນາຂົວນາຄຳເນາະ. ມັນຊິເອົາຕົ້ນໄມ້ໄປ ແມ່ອອກຄຳ ບ້ານຄຳສະຫວັນນີ້ກໍ 50,000 ກີບເນາະ ສາທຸ ແຕ່ເຫິງເລີຍໄດ໋ ຄືບໍ່ເຫັນເຂົ້າມາທາງໃນຊັ້ນດອກ ເຂົ້າບໍ່ໄດ້ ແມ່ອອກເຕົ້າທ້ອງກົກອີກ 100 ບາດເນາະ ແມ່ອອກຈັນທີນີ້ກໍ 50,000 ກີບ ສາທຸ ມາທຳບຸນໃນວັນນີ້ໃຫ້ມີແຕ່ ເອົາແມ່ເອີຍ ເບຍໃໝ່ເຮົາ ແມ່ອອກຄົວຕໍ່ມາຄົວນີ້ກະມາ ປູກຕົ້ນໄມ້ ເອົາໄປໂລດນອກພຸ້ນນະ ເອົາເຮືອມາພຸ້ນລະ ໃສ່ ພຸ້ນແຫຼະ ຕົວນີ້ນະ ໄມ້ຫຍັງ ໄມ້ຍຸງ ໄມ້ຍາງ ໄມ້ດູ່ ນະ ໄມ້ຍຸງອອກນອກ ຄຳເຈົ້າຕ້ອງໄດ້ເຂົ້າທຸກ ມາປູກຢູ່ບ້ານເຮົານຳ ອາຍຸວັນໂນສຸຂັງພະລັງເນາະ ມາຕໍ່ຍອດກັນເນາະ ເພື່ອທີ່ຢາກເກີດສັດໜ້າສັດໃນເຮົາຊິໄດ້ຊີວິດໃຫຍ່ ພໍຫຍັງກໍເຮົາຕໍ່ຍອດ ເກີດມາກໍເປັນຜູ້ຊົງໃນເລື່ອງ ເປັນນັກສັດໃຫຍ່ເປັນຜູ້ ເດ້ ຕົ້ນໄມ້ຫຍັງນະ ໄມ້ຍຸງ ໄມ້ຍາງ ໄມ້ຫຍັງ ແມ່ນເກີດມາແລ້ວກໍໃສ່ໃນພະພຸດທະທຳນີ້ກໍ ບໍລິຈາກທີຫຼັງເດີ ເຈົ້າມາທີ່ນີ້ຈິດໃຈດີ ບໍ່ມີຕົວຈິດບໍ່ມົວ ຈິດໃຈແຈ້ງດີບໍ່ແສ ມີຈິດໃຈສ່ອງແຈ້ງໃຈ ກ່ອນອື່ນກໍມີສັດທາ ແມ່ ເນາະ ຄືມາຖວາຍນາຄື 30 ແພັກເນາະ 30 ແພັກ ເຈົ້າຊິລົນນະລົງກໍປູກຕົ້ນໄມ້ວ່າຊັ້ນ ຕົ້ນໄມ້ກໍບັກຫຼາຍໆ ມາປູກຢູ່ບ້ານເຮົາ ບ້ານເຮົາບໍ່ມີຕົ້ນໄມ້ ເພິ່ນປູກຢູ່ບ້ານເຮົາເນາະ. ເຈົ້າປູກຕົ້ນໄມ້ ປະກອບສວນໄດ້ງາມ ໃຫ້ມີສຸຂະພາບທີ່ແຂງແຮງ ໃຫ້ຮ່ຳໃຫ້ລວຍທຸກໆຄົນເດີ. ເຈົ້າລົນນະລົງການມາປູກຕົ້ນໄມ້ ມາປູກຢູ່ດົງຢູ່ປ່າ ຕົ້ນໄມ້ບໍ່ໄດ້ຢາກຢູ່ນີ້. ມີເຄື່ອງມາຖວາຍ ຜ້າຫົ່ມໜຶ່ງຜືນ ແລະ ມີມຸ້ງໜຶ່ງຜືນ ເຂົ້າສານໜຶ່ງຊອບເນາະ ເງິນ ແລ້ວກໍ 100,000 ກີບເນາະ ນີ້ແຫຼະ ຜູ້ທຸກຄົນເນາະ ທ່ານຈິ ຄັນ ບ້ານນາອຳພາແຫຼະເນາະ ກະມີເງິນຜູ້ 100 ບາດ. ໂອ້ຍ ຢູ່ແຖວນີ້ມັນອຸດົມສົມບູນ ມີຕົ້ນໄມ້ໃຫຍ່ໆເນາະ. ບ້ານນາຄຳພາ ກະມີ 100,000 ບາດ ເພິ່ນເຮັດຢູ່ເດີ ເພິ່ນເຮັດຢູ່ ຈະໃຫ້ປູກໃສເຮົາ ເພິ່ນບໍ່ ໄປ ໄປປູກ. ເປັນປູກເປັນທີ່ລະນຶກເນຍ ສະຫາຍເຫຼືອມເສຍໄປປູກ. ລົງໄປປູກຕົ້ນໄມ້ວ່າຊັ້ນ. ປູກໄມ້ ປູກຕົ້ນໄມ້ ເພິ່ນລະດົມປູກຕົ້ນໄມ້ວ່າຊັ້ນ ມີຄົນມາປູກນຳເຂົາ. ເບິ່ງເຂົາ ເຂົາບອກວ່າມາປູກຢູ່ດົງ. ບອກນັ້ນແຫຼະເວີຍ ອອກເດີ ຖົງຢາງເດີ ມີອອກຖົງຢາງຍັງປູກ ພຸ້ນເດ້ ໂຊນພຸ້ນ ພຸ້ນ ໂຊນພຸ້ນ ໂຊນກໍເພິ່ນໃຫ້ປູກໄປເລີຍ ມາພຸ້ນໄດ໋. ບໍ່ ທາງພຸ້ນເພິ່ນຊິປູກຕົ້ນອັນນັ້ນເດ້ ຕົ້ນຍຸງຕົ້ນຫຍ້າ ໂອ້ຍ ເອົາໄມ້ອີກກ່ອນ ກົກໄມ້ ເອົາຜັກ ເອົາອີກກ່ອນ ເອົາເຮັດຫຍັງ? ຫາຢູ່ຮົ່ມກ່ອນ ມັນຮ້ອນເດ້ ຫາຢູ່ຮົ່ມ. ພະອາຈານຈ້ອຍ ວັດມີໄຊ ນາລາມ ບ້ານສິງຄາ ນີ້ກໍມີປັດໄຈຢູ່ 200,000 ກີບ ສາທຸເດີ ພະອາຈານ ຂໍໃຫ້ຈະເລີນໃນພະທຳວິໄນ ຈະເລີນໃນມັກຜົນທີ່ທ່ານປາດຖະໜາໄວ້ທຸກປະການດ້ວຍເທີ້ນ ສາທຸ. ແມ່ມິດ ນວນວິໄລ ນີ້ກໍມີປັດໄຈຢູ່ 50,000 ກີບເນາະ. ອະນຸໂມທະນາສາທຸນຳເພິ່ນ ຂໍໃຫ້ສິນທຳປົກຢູ່ເຢັນຫາຍຮ້ອນ ຂໍໃຫ້ຫາຍເສຍສຽງປາບປາງອັນເປັນບາບ ສັບພະໄພໂພຊົດກະ ສິລະວັດ ເຫຼືອມໜອງແດງ ນີ້ກະ 50,000 ກີບເນາະ ອະນຸໂມທະນາສາທຸນຳເພິ່ນ. ມາ ແມ່ອອກຍັງ? ແມ່ດາວ ດອນຂາວ ນີ້ກະ 100 ບາດ ສາທຸ. ມາ ແມ່ເພັດ ບ້ານຫຍັງເນາະນີ້ ບ້ານນາກະເລິງ 100,000 ກີບເນາະ ສາທຸເດີ ຂໍໃຫ້ສິນທຳປົກຢູ່ເຢັນຫາຍຮ້ອນ ຂໍໃຫ້ຫາຍເສຍສຽງປາບປາງອັນເປັນບາບ ສັບພະໂພຍໄພພະຍາດກາເວນຮ້າຍ ໃຫ້ພາຍນີ້ໃຫ້ມີແຕ່ຄວາມຢູ່ດີມີແຮງ ມັ່ງມີຕະຫຼອດປີຕະຫຼອດໄປດ້ວຍເທີ້ນ ສາທຸ ສາທຸ. ເພິ່ນຍັງວ່າທານໄປແລ້ວ ມັນກໍເປັນຂອງເຮົາຄືເກົ່ານະລຸງເນາະ. ຂອງພໍ່ອອກດົມ ຫຼືວ່າລຸງດົມ ບັນນາພວກນັກທຳນີ້ກໍ 100 ບາດເນາະ. ອະນຸໂມທະນາສາທຸນຳພໍ່ອອກດົມເນາະ. ແມ່ອອກຫຍັງມາ? ແມ່ອອກລາຕີ ບັນນາພວກ ອັນນີ້ກໍ 40,000 ກີບ ມາຝາກໄວ້ຢູ່ໃນພະພຸດ ພະທຳ ພະສົງ ບໍ່ຕົກເຮ່ຍເສຍຫາຍໄປໃສເດ້ແມ່ອອກ. ມັນເປັນຂອງເຮົາຄືເກົ່າ. ມາຄືຊື່ເຈົ້າລະ ແມ່ກອງຄຳ ແມ່ກອງຄຳ. ແມ່ກອງຄຳນີ້ກໍ 10,000 ກີບເນາະ. ສາທຸ ມາທຳບຸນໃນມື້ນີ້ ໃຫ້ມີແຕ່ຄວາມສຸກເດີ. ອັນຕະລາຍໄພທຸກຈະມີມາໃກ້ ອັນວ່າຄວາມເຈັບໄຂ້ມານໄພຈະມາຜ່ານ ສຸກສຳລານໃຫ້ເກີດແກ່ເຈົ້າສະພອງເຖົ້າແກ່ການດ້ວຍເທີ້ນ. ສາທຸ ສາທຸ. ມາຍັບເຂົ້າມາ ແມ່ໃຫຍ່ມາຝາກໄວ້ຢູ່ໃນພະພຸດ ພະທຳ ພະສົງ ບໍ່ຕົກເຮ່ຍເສຍຫາຍໄປໃສ ເອົາໄວ້ຢູ່ເຮືອນຢູ່ຊານ ກະຢ້ານລູກຫຼານເຂົາລັກເອົາໄປ ມັນບໍ່ໄດ້ຢູ່ເປັນຂອງເຮົາເດ້ແມ່ໃຫຍ່. ເອົາມາໄວ້ນີ້ແນ່ນອນ. ມາແມ່ໃຫຍ່ຫຍັງນີ້ ມີເລື່ອງນະ ຂ້ອຍກໍລືມແຕ່ຊື່ເຈົ້າເນາະ. ບັນນາຄຳບ້ານດຽວກັບຍາພໍ່ນີ້ລະ. 20,000 ກີບບໍ? ອ້າວ ອະນຸໂມທະນາສາທຸນຳລາວເນາະ. ຂໍໃຫ້ຍືນຍາວໝັ້ນ ຜິວພັນຜຸດຜ່ອງເດີແມ່ໃຫຍ່ເອີຍ ສຸກສູ່ລົ້ນເວນຮ້າຍຈະໄດ້ມີ. ສາທຸ ສາທຸ. ທ່ານສຸພົນ ທ່ານສຸພົນ ຂ້ານ້ອຍມາແຕ່ລຸງພົນຄົນໄກບ້ານ ລຸງພົນຄົນໄກບ້ານເນາະ. ມາແຕ່ບ້ານໜອງແດງພຸ້ນລະ ມາແຕ່ບ້ານໜອງແດງ. ບໍ່ໄດ້ແມ່ນລຸງພົນມຸກດາຫານຕິເນາະ? ໂອ້ ລຸງພົນຄົນໄກບ້ານມາ ມີປັດໄຈຢູ່ 200,000 ກີບ ໃຫ້ມີແຕ່ຄວາມຈະເລີນ ຄວາມສຸກທຸກຈະມີມາຕ້ອນເດີລຸງພົນເອີຍ. ໃຫ້ມີເງິນເປັນກອງ ມີທອງເປັນຫາງ ບາບຢ່າເຫັນ ເວນຢ່າຕ້ອງ ເງິນທອງໄຫຼຫຼັ່ງເຂົ້າໂຮມເຈົ້າ ໂຮມເຈົ້າທຸກໆວັນເດີ. ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນ. ເພິ່ນຍັງວ່າໝັ້ນແມ່ໃຫຍ່ ມາຝາກໄວ້ໃນພະພຸດ ພະທຳ ພະສົງ. ເປັນຈັ່ງໃດ ບໍ່ພຽນຊິເມືອເລີຍ. ເດ ໂຮງທານເຂົາເຈົ້າຢູ່ພີ້ ໂຮງທານຢູ່ພີ້. ລຸງພຽນອອກໄປແລ້ວບໍ່? ຮະ ໄປບ້ານດົງແດງເຮົານະ ຢູ່ໃສເບິດບ້ານດົງແດງເຮົາ? ບ້ານດົງແດງໜອງບົວເຮົາຢູ່ພີ້. ເກົ່າເດີອ້າຍ ມາເກົ່າ. ເອົາເມັດພໍ. ຜູ້ງາມເນາະ ເປັນຢູ່ໃນກ້ອງ ງາມບໍ່? ແຕ່ວ່ານ້ຳແດງນ້ຳບົວນີ້ເດີ ນີ້ເດີ. ມີຄົນມາສັງຄະທານຢູ່ວັດປ່າ ພີ່ນ້ອງ. ອັນນີ້ແມ່ນໂຮງທານເພິ່ນ. ລົດຕິດ ລົດຢູ່ກັນຍັງໃຫຍ່. ບ້ານນາຍູ ອັນນີ້ກໍມີປັດໄຈຢູ່ ໄປນະ ແລ້ວກໍແມ່ອອກ ບ້ານນາຍູ ມີປັດໄຈຢູ່ ເຂົາເຈົ້າລົນນະລົງກັນປູກຕົ້ນໄມ້ຢູ່ວັດປ່າ. ຄົນເຂົາເຈົ້າເອົາເຂົ້າເອົາຫຍັງມາປູກ ທົ່ວເບິດ ຢູ່ສົມພອນ ໂອ້ ຄຶກຄັກດີ. ໂອ້ ທີມງານສັງຄະທານບ້ານໜອງແດງວ່າຊັ້ນ.